ເສົາອາທິດນີ້ຂ້ອຍຫາກໍຊິໄດ້ໄປຕັດຜົມຊົງໃໝ່ ເຊິ່ງເປັນຄັ້ງແລກໃນຊີວິດເລີຍທີ່ຂ້ອຍແບບໄດ້ຕັດຜົມສັ້ນຂະໜາດນີ້ຫັ້ນນະ. ກໍຄືຄິດເຜື່ອໄວ້ແລ້ວເນາະວ່າ ຖ້າສົມມຸດວ່າເກີດລູກມາ ແມ່ເຮົາອາດຈະບໍ່ມີເວລາໄປຕັດ ເຖິງຊິມີເວລາໄປຕັດ ແຕ່ກໍຄືຊິສີແບບວຸ່ນໆ ຫຍຸ້ງໆ ແນ່ນອນ. ດັ່ງນັ້ນກໍເລີຍບອກໃຫ້ຊ່າງຕັດຜົມຫັ້ນນະ ຕັດໃຫ້ເອົາສັ້ນແດ່. ແລະ ຄລິບນີ້ຂ້ອຍມີເລື່ອງຊິມາເລົ່າໃຫ້ຟັງກ່ຽວກັບຮ້ານຕັດຜົມຢູ່ໃນເກົາຫຼີ. ເປີດປະສົບການຄັ້ງແລກໃນການຕັດຜົມຢູ່ໃນເກົາຫຼີນີ້ນະໃຫ້ຟັງ. ກໍຊິເລົ່າເລື່ອງໃຫ້ຟັງພ້ອມກັບເຮັດວຽກເຮືອນໄປນຳ ເພາະວ່າມື້ນີ້ຂ້ອຍມີພາລະກິດທີ່ຈະເຮັດຫຼາຍຢ່າງແຮງ. ພາລະກິດຢ່າງແລກກໍຄືຢ່າງທີ່ເຫັນໃນຕອນນີ້ຫັ້ນລະ ກໍຄືພັບຜ້າເຊັດໂຕຫັ້ນໄວ້ໃນຕູ້. ແລະ ພາລະກິດຢ່າງທີສອງກໍຄືມ້າງພັດລົມໄປທຳຄວາມສະອາດ. ອັນທີ່ຈິງມ້າງພັດລົມນີ້ໂອປ້າຫັ້ນບໍ່ຢາກໃຫ້ຂ້ອຍເຮັດດອກ ແຕ່ຖ້າຫາກວ່າຂ້ອຍບໍ່ເຮັດ ມັນກໍບໍ່ມີຜູ້ໃດເຮັດຫັ້ນນະ ເພາະວ່າລາວເອງກໍຫຍຸ້ງວຽກຂອງລາວ. ຊ່ວງນີ້ນະ ແທນທີ່ວັນເສົາວັນອາທິດລາວຊິໄດ້ພັກຜ່ອນ ພັດໄດ້ເຮັດໂອທີ ຫາເງິນເພີ່ມອີກ ຍ້ອນວ່າຄ່າໃຊ້ຈ່າຍກໍຄືເພີ່ມຫຼາຍຂຶ້ນ ແລະ ອີກຢ່າງຕົກມາປີນີ້ນະ ເສດຖະກິດຢູ່ເກົາຫຼີກໍຢ່າງທີ່ຮູ້ໆກັນຫັ້ນລະ. ຄັນຊິໃຫ້ເວົ້າເລື່ອງເສດຖະກິດຢູ່ເກົາຫຼີຕອນນີ້ກໍຄືເມື່ອຍແຮງ ເມື່ອຍພໍໆກັບຂ້ອຍເຫັນພັດລົມຕອນນີ້ຫັ້ນລະ. ເບິ່ງຂີ້ຝຸ່ນກໍຄືຈັບເຕັມຢູ່ ສະມາປິຂີ້ຫາຍຈ້າ ແລເອັດເຕັດຢູ່ຊະ. ອຸດສ່າວ່າໃສ່ແຕ່ຢູ່ໃນເຮືອນໄດ໋ຫັ້ນ ຄັນໄປປະໄວ້ທາງນອກນີ້ແຮງໆກວ່ານີ້ອີກ. ຢູ່ເກົາຫຼີນະ ເບິ່ງຄືຈັ່ງຊິສະອາດນະ ຊ່ວງນີ້ບອກເລີຍວ່າ ຂີ້ຝຸ່ນຫັ້ນຫຼາຍແຮງ. ເບິ່ງອາກາດແລະກະທ້ອງຟ້າຂອງເກົາຫຼີນະ ໃນຊ່ວງນີ້ຫັ້ນນະ ຈະວ່າໝົ່ນ ຈະວ່າມົວໄປໝົດເລີຍ. ຄັນຄຶດພາບບໍ່ອອກວ່າອາກາດຢູ່ພີ້ມັນມົວສ່ຳໃດ ໃຫ້ຄຶດໃສ່ຕອນເຮັດໄຮ່ຢູ່ລາວ. ຮອດຍາມເຂົາເຈົ້າເຮັດໄຮ່ຢູ່ລາວກໍເດ້ ເວລາທີ່ເຂົາເຈົ້າຈູດກະກຽມທີ່ຈະປູກເຂົ້າຫັ້ນນະ ເບິ່ງຈັກວ່າຄວັນ ຈັກວ່າໃບໄມ້ປິວອ່ອງລ່ອງແອງແລງຢູ່ກໍເດ້ ຢູ່ເທິງອາກາດນະ. ແລ້ວແມ່ນຢູ່ເກົາຫຼີ ຄັນຫາກວ່າຊິເວົ້າວ່າຂີ້ຝຸ່ນຫຼາຍປານໃດ ກໍຄືສະພາບຕົງກັນເປະກັບຕອນທີ່ແບບເຂົາເຈົ້າຈູດໄຮ່ຢູ່ລາວເລີຍ. ຕ່າງແຕ່ວ່າອາກາດຢູ່ລາວເຮົາກໍຄືອາກາດບໍລິສຸດໄດ໋ເນາະ ແຕ່ຢູ່ເກົາຫຼີນີ້ຕິ ກໍຄືອາກາດມົນລະພິດແຮງ ກໍຄື PM2.5 ເລີຍລະ. ມັນເປັນຝຸ່ນ ແລ້ວກໍເປັນຄວັນຈາກໂຮງຈັກໂຮງງານນະ ເພາະວ່າຢູ່ເກົາຫຼີມັນໂຮງຈັກໂຮງງານມັນຫຼາຍເນາະ. ບາງມື້ນະ ອາກາດນະ ຄວາມຂີ້ຫາຍຫັ້ນນະ ມັນທັງຂິວທັງເໝັນຈາກໂຮງຈັກໂຮງງານນະ. ໂອ້ ບໍ່ຢາກຊິວ່າເລີຍ. ອອກໄປນອກບາງເທື່ອຈົນວ່າວິນຫົວ ຈົນວ່າໄດ້ໃສ່ແມສຢູ່ຕະຫຼອດ. ລົມໄປລົມມາກໍຊິອ້າວລົມເລີຍເດ້ເນາະ. ທຳອິດຂ້ອຍວ່າຂ້ອຍຊິມາເວົ້າເລື່ອງປະສົບການຂ້ອຍຕັດຜົມຢູ່ເກົາຫຼີເປັນຄັ້ງແລກ. ດຽວຂ້ອຍຈະມາເວົ້າໃຫ້ຟັງ ກໍຄືຂ້ອຍມາຢູ່ເກົາຫຼີເນາະ ປະມານແບບຢູ່ໄດ້ປະມານ 8 ຫາ 9 ເດືອນນີ້ລະ. ແລ້ວບັດນີ້ຜົມຂ້ອຍລະຍາວ ແລ້ວຂ້ອຍລະຢາກໄປຕັດຜົມ. ຂ້ອຍກໍເລີຍບອກໃຫ້ໂອປ້າຫັ້ນວ່າ ເອີ ໂອປ້າ ຂ້ອຍຢາກຕັດຜົມ. ລາວກໍບອກວ່າ ໂອເຄ ດຽວຂ້ອຍຈະຈອງຄິວນຳຮ້ານຕັດຜົມເອົາໄວ້ໃຫ້ ດຽວເຮົາໄປຕັດວັນເສົາເນາະ. ຂ້ອຍກໍໂອເຄ ຕອບຕົກລົງ ເພາະວ່າຢູ່ເກົາຫຼີນະ ເວລາທີ່ເຮົາຈະໄປຮ້ານເສີມສວຍ ຫຼືໄປຕັດຜົມເຮັດເລັບອີ່ຫຍັງຕ່າງໆ ເຮົາຈະຕ້ອງຈອງຄິວໄວ້ລ່ວງໜ້າກ່ອນໄດ໋ ຈອງຄິວໄວ້ລ່ວງໜ້າປະມານ 3 ຫາ 4 ມື້. ສົມມຸດວ່າຂ້ອຍຈະໄປຕັດຜົມໃນມື້ວັນເສົາເນາະ ໂອປ້າລາວກໍຈະຈອງໄວ້ຕັ້ງແຕ່ວັນອັງຄານ ວັນພຸດຊີ້ນະ ຕ້ອງຈອງມື້ ແລ້ວກໍຈອງເປັນຊົ່ວໂມງອີກ. ສົມມຸດວ່າຂ້ອຍຈະໄປວັນເສົາ ແລ້ວຂ້ອຍຈະໄປຕັດຜົມຫັ້ນນະ ປະມານ 2 ໂມງ 30 ນາທີ. ພໍຮອດມື້ມາເນາະ ຂ້ອຍກໍຈະຕ້ອງໄປລ່ວງໜ້າ ບໍ່ໃຫ້ກາຍ 2 ໂມງປະມານ 28 ນາທີ ຫາ 29 ນາທີ ເພາະວ່າເລື່ອງເວລາຢູ່ເກົາຫຼີນະ ເປັນສິ່ງທີ່ສຳຄັນເລີຍ. ເວົ້າງ່າຍໆກໍຄືມັນເປັນມາລະຍາດພື້ນຖານເລີຍລະ ມາລະຍາດຂັ້ນພື້ນຖານແທ້ໆເລີຍລະ ຂອງຄົນເກົາຫຼີນະ. ແລ້ວມື້ນັ້ນຫັ້ນນະ ໂອປ້ານາງກໍຈອງຄິວໃຫ້ຂ້ອຍເນາະ ວັນເສົາຫັ້ນລະ. ແລ້ວພໍດີຈຸຂ້ອຍກໍໄປ ຮ້ານຫັ້ນຢູ່ຂ້າງເຮືອນນິດໜຶ່ງດອກ. ພໍຮອດໂມງແລ້ວ ພວກຂ້ອຍກໍອອກໄປຕາມທີ່ພວກຂ້ອຍນັດໂມງໄວ້ຫັ້ນລະ. ພໍແຕ່ໄປຮອດຮ້ານກໍຄືໄດ້ນັ່ງຕັດເລີຍ. ແລ້ວຊ່າງຕັດຜົມຢູ່ໃນຮ້ານຫັ້ນມັນມີສອງຄົນ ມີຜູ້ຍິງກັບຜູ້ຊາຍ ກໍໜ້າຈະເປັນຜົວເມຍກັນຫັ້ນລະ. ແຕ່ວ່າເບິ່ງຊົງແບບຄ້າຍໆຄືຄົນມີອາຍຸເນາະ ແບບໜ້າຈະເປັນລຸ້ນແມ່ມັ້ງ ແຕ່ກໍບໍ່ຮູ້ຄືກັນ ຂ້ອຍກໍບໍ່ສາມາດຄາດເດົາໄດ້ ເພາະວ່າໜ້າຕາຂອງຄົນເກົາຫຼີນະ ບາງຄົນນະອາຍຸແບບຫຼາຍແລ້ວ ແຕ່ວ່າແບບໜ້າຕາຍັງໜຸ່ມຍັງແໜ້ນຢູ່ຊີ້ນະ. ພໍແຕ່ຂ້ອຍນັ່ງລົງຕັ່ງເນາະ ຂ້ອຍກໍຈັບໂທລະສັບຫັ້ນນະ ຍື່ນໃຫ້ລາວເບິ່ງ ເພາະວ່າຂ້ອຍໃຫ້ລາວເບິ່ງຮູບນຳໂທລະສັບຫັ້ນນະ ວ່າຂ້ອຍຕ້ອງການຕັດຜົມຊົງນີ້ເດີ. ກໍບອກໃຫ້ໂອປ້າເນາະ ລົມນຳເພິ່ນໃຫ້ແດ່ວ່າ ເອີ ເອົາເຮັດຊົງແບບນີ້ເດີ ຕັດປະມານນີ້ ປະມານນີ້ຊີ້ນະ. ກໍລົມກັນເອົາດົນໜ້ອຍໜຶ່ງ ໂອ້ ແລ້ວກໍບາດນັ້ນມາເຊົາກໍລົງມືຕັດເລີຍ. ພໍແຕ່ລາວລົງມືຕັດວ່າຊັ້ນແຫຼະ ກໍຄືແບບຕັດສັ້ນກ່ອນທີ່ຂ້ອຍບອກວ່າ ເອີ ເອົາສັ້ນປະມານນີ້ຊີ້ນະ. ແຕ່ຂ້ອຍກໍຍັງບໍ່ທັນເອະໃຈອີ່ຫຍັງໃດ ແຕ່ວ່າແອບຕົກໃຈໜ້ອຍໜຶ່ງ. ແລ້ວບັດສຸດທ້າຍມາເນາະ ລາວຕັດໃຫ້ມັນແບບຕົງກັນ ແລ້ວບັດນັ້ນລາວລະມາເກັບລາຍລະອຽດກະເດ ແລ້ວລາວກໍແບບສອຍປາຍມັນກະເດ ສອຍໄປສອຍມາ ລາວວ່າສັ້ນເຂົ້າ ສັ້ນເຂົ້າວ່າເດ. ສັ້ນເຂົ້າຍັງບໍ່ພໍແມ່ຊຸມເຈົ້າເອີຍ ເບິ່ງຢູ່ໃນແວ່ນຫັ້ນນະ ກໍຄືແບບຍັງແຕ່ປະມານຂໍ້ໜຶ່ງ ຊິເປັນຈິນຕະລາພຸ້ນລາບແລ້ວຫັ້ນນະ. ດີແຕ່ວ່າຕອນນັ້ນນະ ຂ້ອຍໃສ່ແມສຢູ່ ເພາະວ່າສີໜ້າອາການຂອງຂ້ອຍ ຂ້ອຍເລີ່ມອອກ ແລ້ວຂ້ອຍແບບ ໂອ້ ບໍ່ໄຫວແລ້ວ. ສິ່ງທີ່ຂ້ອຍເຂົ້າໃຈມາຕະຫຼອດເນາະ ກໍຄືແບບຢູ່ເກົາຫຼີນະ ມັນເປັນເມືອງທີ່ແບບສັນຍະກຳ ແບບເປັນເມືອງທີ່ແບບກ່ຽວກັບຄວາມສວຍຄວາມງາມຊີ້ນະ. ຄັນຊິໃຫ້ເວົ້າເລື່ອງສັນຍະກຳ ແລ້ວກໍກ່ຽວກັບຄວາມສວຍຄວາມງາມຢູ່ເກົາຫຼີຫັ້ນນະ ເກືອບວ່າຊິຕິດອັນດັບໜຶ່ງເລີຍກໍວ່າໄດ້. ຫຼັງຈາກທີ່ຂ້ອຍຕັດຜົມຢູ່ຮ້ານນີ້ແລ້ວແລ້ວເນາະ ແທນທີ່ແບບຂ້ອຍຊິມີຄວາມໝັ້ນໃຈຫຼາຍຂຶ້ນ ຈາກທີ່ບໍ່ມີຄວາມໝັ້ນໃຈເລີຍໃນຕົວເອງນະ ຂ້ອຍກັບບໍ່ມີຄວາມໝັ້ນໃຈໃນຕົວເອງຂຶ້ນເປັນຮ້ອຍເທົ່າພັນເທົ່າເລີຍຊຸມເຈົ້າເອີຍ. ຂ້ອຍພໍແຕ່ຢາກໄຫ້ ແລ້ວອັນພໍດີຫຼັງຈາກທີ່ຕັດຜົມແລ້ວແລ້ວເນາະ ເຊົາກໍພາໄປສະຜົມ. ສະຜົມນະຊຸມເຈົ້າ ແບບແທນທີ່ຈະແບບສະແລ້ວກໍເກົາໃຫ້ມັນດີໆເນາະ ແບບໃຫ້ສະໃຫ້ມັນລະອຽດຫັ້ນນະ ແຕ່ວ່າອັນນີ້ແມ່ນຫຍັງ ສະ ຜົມ ແລ້ວວ່າເກົາໆ ຮວບໆ ແລ້ວກໍແລ້ວ. ເບິ່ງລາວສະຜົມໃຫ້ຂ້ອຍນະ ເຮັດຄືຈັ່ງຄົນຂີ້ຄ້ານນີ້ແຫຼະຊຸມເຈົ້າເອີຍ. ແລ້ວຫຼັງຈາກທີ່ສະຜົມແລ້ວ ລາວກໍເປົ່າຜົມໃຫ້ແຫ້ງ ແລ້ວບາດນັ້ນຈຸຂ້ອຍກໍຈ່າຍເງິນ ແລ້ວກໍກັບມາເຮືອນ. ພໍແຕ່ມາຮອດເຮືອນເນາະ ຂ້ອຍກໍແກງຫົວເລີຍລະ ຂ້ອຍບອກໂອປ້າ ຫູ ເຈົ້າຢ່າສູ່ພາຂ້ອຍໄປອີກເດີຫານີ້ເດີ. ບາດນັ້ນໂອປ້າລາວກໍເຫັນແບບສີໜ້າຂ້ອຍແບບຄືຈັ່ງບໍ່ພໍໃຈເນາະ ລາວລະເວົ້າວ່າ ໂອ້ ງາມເດຫັ້ນນະ. ຂ້ອຍເກືອບຊິວ່າ ວ່າງາມບານເຈົ້າຕິ. ຂ້ອຍກໍເລີຍບອກລາວເລີຍວ່າ ຕໍ່ໄປນີ້ນະ ເຈົ້າຊອກຮ້ານໃຫ້ຂ້ອຍເບິ່ງນຳແດ່ເດີ ແບບຮ້ານແບບເປັນລັກສະນະແນວໃດ ຄົນຕັດເດ ອາຍຸປະມານເທົ່າໃດຊີ້ນະ. ຢາກຈະບອກວ່າຢູ່ເກົາຫຼີນະ ຮ້ານຕັດຜົມຫັ້ນຫຼາຍແຮງ ແຕ່ວ່າເຈົ້າຈະຕ້ອງເທສລະບົບນະ ວ່າຮ້ານໃດແບບຊິຕັດງາມ ຫຼືວ່າຕັດບໍ່ງາມນະ. ແຕ່ຫຼັງຈາກມື້ນັ້ນມາເນາະ ຂ້ອຍກໍເຈີແລ້ວຮ້ານທີ່ຖືກໃຈຂ້ອຍນະ ບໍ່ວ່າຈະຕັດຜົມ ຫຼືວ່າສະຜົມ ແລະ ອີກຢ່າງຂ້ອຍກໍຕັດຮ້ານນີ້ມາເປັນເວລາ 3 ປີເຕັມໆແລ້ວ. ແລ້ວຂ້ອຍກໍຄິດໄວ້ແລ້ວວ່າຂ້ອຍຈະບໍ່ໄປຕັດຮ້ານອື່ນອີກ ເພາະວ່າຮ້ານນີ້ຖືກໃຈຂ້ອຍແຮງແລ້ວ.